ບໍ່ມີຊິງ ບໍ່ມີແນວຕິດເຂົ້ານີ້ເນາະ. ເຂົາຈະພອງເຊືອກະບຸງນີ້ເຮັດອັນເປັນໝື່ນສອງໝື່ນ. ກະໂປະມະພ້າວນີ້ໄດ້ປະໂຫຍດເດ້. ໝູ່ບ້ານນີ້ເຂົາຍັງໃຊ້ດັ້ງເດີມຢູ່ພີ່ນ້ອງ. ຕັກນ້ຳກິນເນາະນີ້. ອັນນີ້ຄືໝໍ້ອຸນ້ຳກິນເຂົາເຈົ້າເນາະ ໂກບໄວ້ຢ່າງດີເດ້ເນາະ. ຍ້າຍສັດລົງໄປຜູກແຖວໄຮ່ນາ ເພື່ອໃຫ້ມັນໄດ້ເປັນຝຸ່ນນ້ຳສ້າງດັ້ງເດີມນີ້ເນາະ ໃຊ້ໄມ້ຂໍ. ຄັບ ທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນນະ. ກໍຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍ ແລ້ວກໍທັງຊ່ອງແຟນເພຈຜູ້ວົງເບົາຜູ້ໄທເນາະ. ວິດີໂອນີ້ເຮົາຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງ ຄືວ່າບ້ານໂພໄຊເນາະ ເມືອງອາດສະພອນ ແຂວງສະຫວັນນະເຂດພີ່ນ້ອງ. ເປັນຊົນນະບົດຊົນເຜົ່າບລູ ຫຼື ເຜົ່າລາວເທິງເນາະ ເອີ້ນເນາະ. ທັກທາຍຍາມເຊົ້າໆ ພີ່ນ້ອງເນາະ ອາກາດໜາວເຢັນທ່ານຜູ້ຊົມເນາະ. ມາຕາມຕິດວິຖີຊີວິດ ພາບບັນຍາກາດເນາະ ພາຍໃນບ້ານເຂົາເຈົ້າເນາະ ວ່າເປັນຈັ່ງໃດພີ່ນ້ອງ. ດຽວເຮົາມາຕິດຕາມຊົມນຳກັນເລີຍເນາະ. ນີ້ ເສັ້ນທາງນີ້ຈະໄປຈຸດສຸມໂພນງາມເນາະທ່ານຜູ້ຊົມ. ພາບບັນຍາກາດ ທາງເປັນທາງທຳມະດາເນາະ. ຖ້າຕົກມາໃນລະດູໜາວແບບນີ້ ມັນກະ ເວລາເຮົາມານີ້ ຖ້າເປັນລົມນີ້ຄວັນນ້ອງເອີຍ ຍາມແລ້ງນີ້ເປັນຂີ້ຝຸ່ນເນາະ. ແຕ່ວ່າໄປມາໄດ້ສະດວກຢູ່ຍາມແລ້ງ ລະດູຝົນກໍໄປມາໄດ້ຢູ່ ແຕ່ມັນເປັນຂີ້ຕົມພີ່ນ້ອງ ມັນເປັນທາງດິນດານເນາະ. ຫຼັກໆການສັນຈອນເຂົາເຈົ້າແຖວນີ້ເນາະ ສ່ວນຫຼາຍກໍໃຊ້ລົດໄຖນາເນາະ ໃຊ້ລົດໄຖນາທ່ານຜູ້ຊົມເນາະ. ຕາເວັນກຳລັງແດງໆ ພຸ້ນພີ່ນ້ອງທ່ານຜູ້ຊົມ ຍາມເຊົ້າໆເນາະ. ບັນຍາກາດໜາວເຢັນແລ້ວພີ່ນ້ອງ ລະດູໜາວເຂົ້າມາແລ້ວເນາະ ເຮັດໃຫ້ນ້ອງກະເລີ່ມເອົາງົວເອົາຄວາຍອອກແຕ່ແລງ ຍາມເຊົ້າໆແບບນີ້ເນາະ. ເລີ່ມລົງພູໃນໄຮ່ນາແລ້ວທ່ານຜູ້ຊົມເນາະ. ໃນຍາມເຊົ້າໆນັ້ນເຂົາເຈົ້າໄປທຳມາຫາກິນອະໄນຍາເນາະ ໃຊ້ລົດໄຖເປັນຫຼັກເນາະ. ນ້ອງເອີຍ ຊີບເຂົາເຈົ້າເນາະ. ໂອ້ ອັນນີ້ປູກຢາສູບຢາປູກເດ້ທ່ານຜູ້ຊົມເນາະ. ນີ້ເປັນຢາສູບ ມັນຈະເປັນແລ້ງງົວຫຼືແລ້ງຄວາຍເນາະ. ຖ້າປູກຊະແລ້ວ ຕົກເດືອນ 10 ຫຼືເດືອນ 11 ເຂົາກໍເລີ່ມກາເບມາເນາະ. ຈາກກາເບມາແລ້ວ ເຂົາກໍຈະມາປູກ ຂຸດຫຼືວ່າໄຖເນາະ ທັບຊາວ ປູກງາມທ່ານຜູ້ຊົມເນາະ. ແລ້ວກະຖ້າຜູ້ເລີນັ້ນກະສູບຢາປູກອັນນີ້ກະ ເຮົາກະ ຫຼັງຈາກມັນຮອດລະດູການຊອຍການຫຍັງມັນເນາະ ມັນຈະໃບແກ່ແລ້ວມັນເຫຼືອງເລີຍ ເອົາໄປຊອຍທ່ານຜູ້ຊົມເນາະ. ຊອຍແລ້ວກະຕາກແຫ້ງໄວ້ໃສ່ກະທໍ່ ຫຼືບັງຢາຫຍັງຕ່າງໆເນາະ ໂດຍກົກໂກຍຫຍັງນີ້ແຫຼະ ເອົາໃສ່ເນາະ. ແລ້ວກະມັນຈະແຕກຕ່າງກັນ ບາງຄົນກໍປູກຂາຍໄດ໋ທ່ານຜູ້ຊົມເນາະ. ເປັນອາຊີບຫຼັກໃນລະດູແລ້ງອັນນີ້ເນາະ. ບາງເຮືອນບາງຊານກໍປູກອັນຜັກປູກຫຍ້າໄປນຳໄດ໋ ເພາະວ່າຫ່າງໄກຈາກຕົວເມືອງ ເຂດນີ້ເຂົາເຈົ້າກໍຫາຢູ່ຫາກິນແບບທຳມະຊາດເນາະ. ຍາມນີ້ກໍບໍ່ມີໜໍ່ໄມ້ໜໍ່ມັນ ກໍຫາຂຸດກະເປາະກະປູ ຂຸດເຂດເນາະທ່ານຜູ້ຊົມ ແອ້ມໂດຍໄມ້ຫຍັງຕ່າງໆ ໃສ່ຕາໜ່າງແຫຼະ. ຢ້ານໄກ່ເຂົ້າສະເນາະ ເຮັດໃຫ້ຢາມຊິບໍ່ງາມທ່ານຜູ້ຊົມເນາະ. ເຂົາເຈົ້າເອົາງົວຄວາຍອອກແຕ່ແລງແລ້ວເນາະ ພີ່ນ້ອງທ່ານຜູ້ຊົມເນາະ ໃນຍາມເຊົ້າໆແບບນີ້ເນາະ. ໂອ້ ຕາແຊບ ອັນນີ້ຄືນ້ຳສ້າງເດ້ທ່ານຜູ້ຊົມເນາະ. ມາບໍ່ທັນຊ່າງບໍ່ຈັກພີ່ນ້ອງເອີຍ. ເຂົາເຈົ້າມາຕັກເດ້ເນາະ ເຂົາຍັງໃຊ້ໄມ້ຂໍຢູ່ເດ້ ບ່ອນເອົານ້ຳກິນເຂົາເຈົ້ານີ້ ນ້ຳສ້າງດັ້ງເດີມນີ້ເນາະ ໃຊ້ໄມ້ຂໍ ໄມ້ກ້ານຂໍເນາະ ຕັກ ທ່ານຜູ້ຊົມເນາະ. ຄຸຊະເນາະ ບາງສະໄໝຍັງນ້ອຍແຕ່ກີ້ມັນລູດລົງທ່ານຜູ້ຊົມ ຄຸລູດລົງກໍມີໄດ໋ ໄດ໋ ເຄີຍເປັນຢູ່ໃນອະດີດເນາະ ປັດຈຸບັນກໍຍັງມີຢູ່ບ້ານໂພໄຊນີ້. ອັນນີ້ເປັນນ້ຳສ້າງນ້ຳກິນເຂົາເຈົ້າເນາະ ເຂົາຍັງກິນແບບທຳມະຊາດນະ ໝູ່ບ້ານໃກ້ໄຮ່ນາທ່ານຜູ້ຊົມເນາະ. ກະສະດວກສະບາຍໄປອີກແບບ ກະບາງຈຳນວນກໍບໍ່ໄດ້ກິນແລ້ວ ແຕ່ກໍຍັງກິນຢູ່ບ້ານນີ້ເນາະ ລອງເບິ່ງ. ໂອ້ ລາວມາຕັກນ້ຳນະເດ້ທ່ານຜູ້ຊົມນີ້ເນາະ. ໝູ່ບ້ານນີ້ນະ ສ່ວນຫຼາຍນີ້ເຂົາຈະບໍ່ເລືອກຊົນຊັ້ນວັນນະເນາະ ຜູ້ຊາຍກໍມາຕັກ ຜູ້ຍິງກໍມາຕັກເດ້ທ່ານຜູ້ຊົມເນາະ. ດຽວເຮົາມາຕິດຕາມຮັບຊົມນຳກັນນ້ອງເອີຍເນາະ. ຜູ້ນີ້ເອົາລົດໄຖມາແກ່ເລີຍນີ້ລາວເນາະ ຕັກນ້ຳແຕ່ເຊົ້າແຕ່ສ່ຽວເນາະ ເອົາມາກິນເລີຍນ້ອງເອີຍ. ໂອ້ ມາຈອດເຖິງທີ່ເລີຍນ້ອງເອີຍ. ໄດ້ ສະບາຍດີ. ເຈົ້າ ສະບາຍດີ. ມາຕັກນ້ຳ ນ້ຳກິນບໍ່ນະ? ແມ່ນ. ເອົາລົດໄຖເລີຍເຈົ້າເນາະ. ແມ່ນຈັ່ງໄດ້ຫຼາຍເນາະ. ໂອ້ ກຸ້ມຫຼາຍມື້ແທ້ໄດ໋ນີ້ເນາະ. ມາແຕ່ບ້ານເລີຍ ຢູ່ບ້ານໂພໄຊນີ້ບໍ່? ຢູ່ບ້ານໂພໄຊນີ້ແຫຼະ. ໂອ້ ຄືຊິຫຼາຍຫຼັງຄາຢູ່ມາຕັກເອົານີ້ເນາະ. ເອີ ຫຼາຍເລີຍ. ມາບໍ່ເຫັນໃຜ ເຂົາບໍ່ທັນໄດ້ມາຕັກບໍ່ຊ່ຳນີ້ນະ? ເອີ ບາງມື້ກໍມາແລ້ວ ບາງມື້ກໍບໍ່ໄດ້ມາ ມາຊ່ວຍກໍມີ. ຜູ້ໄດ້ແລ້ວກໍເຂົາກໍບໍ່ມາແລ້ວເນາະ. ດຽວເຮົາມາຕິດຕາມຊົມນຳກັນທ່ານຜູ້ຊົມເນາະ. ພາບບັນຍາກາດລາວເອົາລົດໄຖນາມາເລີຍ ມາແກ່ເອົານ້ຳເມືອໄວ້ກິນເນາະ. ຂ້ອຍຍັງບໍ່ໄດ້ຕັກດຽວນີ້ນະ ຂ້ອຍເອົາລົດໄຖເຂົ້າມາໄວ້ຢູ່ຊື່ ຂ້ອຍໄປເຮັດອື່ນກ່ອນ. ໄປໃສ່ ມີຄົນມາຕັກດອກນີ້ນະ ໃສ່ພຸ້ນຄອກ. ເອີ ນາເຈົ້າບໍ່ ຢູ່ໃກ້ໆນີ້? ເອີ ໃສ່ຝຸ່ນຢາເດີທ່ານຜູ້ຊົມ ຢາປຸກນີ້ບໍ່ ຢາສູບນະ? ປຸກ ປຸກ. ເອົາໄປໃສ່ຝຸ່ນຢາເນາະ. ປາລົດເດີ. ຫຼັງຈາກເກັບກ່ຽວເຂົ້ານາປີແລ້ວເນາະທ່ານຜູ້ຊົມ ເຂົາເຈົ້າຈະຍ້າຍຄວາຍ ຫຼື ຍ້າຍງົວເນາະ ຍ້າຍສັດລົງໄປຜູກແຖວໄຮ່ນາ ເພື່ອໃຫ້ມັນໄດ້ເປັນຝຸ່ນໃນປີຖັດມາເນາະ. ນີ້ ໝູ່ບ້ານເຂົາເຈົ້ານີ້ກໍໄດ້ເນາະ ຍັງຜູກຢູ່ພີ່ນ້ອງ. ເພາະວ່າມັນຍັງໄປໄກເນາະ ບາງເທື່ອກໍເຂົ້າເຂົາເຈົ້າຍັງບໍ່ແລ້ວຄັກນະ. ໃນຄ່ຳໆນີ້ຜູກໃຫ້ມັນລຶ້ງແຫຼະ ຕອນແລງມາມັນຈະມານອນເນາະ. ຄວາຍເຂົາເຈົ້າໂຕງາມໆ ທ່ານຜູ້ຊົມເນາະ. ເຮັດຫຼັກໃຜຫຼັກມັນ. ອັນນີ້ແຫຼະບັນຍາກາດເນາະ ຍາມເຊົ້າໆ ເຂົາເຈົ້າກໍເອົາມາ ເອົາອອກ ເອົາມາປ່ອຍຈັກໜ້ອຍກໍພີ່ນ້ອງເອີຍເນາະ. ຫຼັກໃຜຫຼັກມັນພີ່ນ້ອງເອີຍ ຫຼັກບັກຄັກໆ. ບາດແລ້ວກະຫຼັງຈາກເຂົາຖອດຫຼັກເນາະ ເຂົາປ່ອຍເລີຍນີ້. ເຂດມັນຈະເຂົ້າຫູລຸງເຂົາເອີ້ນເນາະ. ນີ້ນະ ພາບບັນຍາກາດໃນຍາມເຊົ້າໆ ພີ່ນ້ອງເນາະ. ອາກາດໜາວເຢັນເນາະ. ໝາກກະໂລງໂປ່ງເປງ ໄດ້ຍິນແຕ່ໝາກກະໂລງແຫຼະ ຊົນນະບົດບ້ານເຮົາພີ່ນ້ອງເອີຍເນາະ. ເຫັນແລ້ວເນາະ. ເຂົາຍາວຂະໜາດຄວາຍຕູ້ຕົວນັ້ນເນາະ. ໄດ້ຍິນສຽງຕຳໂປ່ງຍາມເຊົ້າໆເນາະ. ໂຊນນີ້ກຳລັງເລີ່ມປູກພີ່ນ້ອງເອີຍ ຢາສູບເນາະ ຢາປູກ. ບ້ານນີ້ກໍຖືວ່າທີ່ມັນປູກຂາຍເນາະ ເຈົ້າມາແຕ່ ຫຼັງມາແຕ່ບ້ານທຸກຄົນ. ໜາວໆເນາະ ຍາມທີ່ແສງແດດສ່ອງຍາມເຊົ້ານະທ່ານຜູ້ຊົມນະ ເນາະ. ເລີ່ມອອກສູ່ມຸ່ງໜ້າຫາຢູ່ຫາກິນແລ້ວທ່ານຜູ້ຊົມເນາະ. ເອົາງົວຄວາຍອອກແຕ່ຄອກແຕ່ແລ້ງແລ້ວພີ່ນ້ອງ ຍາມເຊົ້າໆເນາະ. ພາກັນໄປໃສນີ້? ຮະ? ເມືອບ້ານ. ໝາເປັນຫຍັງນະ? ບໍ່ ມັນເປັນຫຍັງໝານະ? ໝາໃຜໝາຊິເຈົ້ານະ? ບໍ່ໄດ້ເຂົ້າໂຮງຮຽນບໍ່ນີ້? ຳລັງຊິເມືອບ້ານພີ່ນ້ອງເນາະ ຊິເມືອບ້ານໃນພຸ້ນ. ບໍ່ເມືອນຳຂ້ອຍບໍ່? ຂ້ອຍຊິເມືອພຸ້ນ. ເມືອບໍ່? ຢ້ານຂ້ອຍແຫຼະ. ເຂົ້າມາເຂົາເຈົ້າເນາະພີ່ນ້ອງ. ໃຊ່ ພໍ່ໃຫຍ່ໄປນາບໍ່? ໄປເຮືອນ ມາທີ່ເຮືອນ ຫຼອດໄຟ. ໂດຍ. ມາແຕ່ໃສ ໄປໃສ? ມາແຕ່ນາເກີນີ້ນະ. ແລ້ວຄວາຍເອາະເລີຍເນາະ. ໂອ້ ສູບຢາປຸກຄັກເນາະ. ບັນຍາກາດພີ່ນ້ອງເອີຍເນາະ ໂອ້ ງາມ. ໜ້າທ່ຽວຊົມໄປອີກແບບ ມື້ວານນີ້ກໍໄດ້ເນາະ. ລົດໄຖນີ້ໃຊ້ໃນການສັນຈອນເປັນຫຼັກເນາະ ໝູ່ບ້ານນີ້ພີ່ນ້ອງເອີຍ. ເດີນມາຕ້ອງໄດ້ເຫັນລົດເນາະ ລົດໄຖເນາະ ໄປຫາຢູ່ຫາກິນ ໄປໄຮ່ໄປນານະ. ນີ້ງົວເຂົາເຈົ້ານີ້ກະຜູກແບບດຽວກັນນັ້ນແຫຼະກັບຄວາຍພີ່ນ້ອງເອີຍ ເພື່ອໃຫ້ມັນເປັນຝຸ່ນເນາະ. ບາງບ່ອນເຂົາຈະປັ້ນເຂົ້າປັ້ນຫຍັງໄວ້ຢູ່ໃນສະຖານທີ່ ຢູ່ໃນກາງເຮືອນານີ້ເນາະ ເຮືອງົວເຮືອຄວາຍມາກິນໄດ້ເນາະ ແລ້ວກະເຮັດໃຫ້ມັນຂີ້ລົງກະເປັນຝຸ່ນ. ຕົກປີຊິມາກະເຮັດໃຫ້ເຂົ້ານະງາມຂຶ້ນເນາະ ໄດ້ເຂົ້າຫຼາຍນະເນາະ ທ່ານຜູ້ຊົມເນາະ. ສອງສາວສ່ຳນ້ອຍນີ້ພີ່ນ້ອງເອີຍ ພາກັນມາແຕ່ໃສນາງ ຮະ? ບໍ່ ມາແຕ່ໃສແຫຼະ? ບໍ່ ຮະ? ມາແຕ່ເຮືອນ. ເອົ້າ ຢູ່ພີ້ໄດ້ຊະ? ຢູ່ພີ້ກໍເຮືອນຄືກັນ ຄືມີຫຼາຍເຮືອນແທ້ເຈົ້ານີ້. ໄປນອນນຳຜູ້ບ່າວບໍ່? ບໍ່. ຮະ? ໄປນອນນຳແມ່? ມາຫາແມ່ເຖົ້າ. ປໍ ໄດ້ກະເປົາໃຫຍ່ນີ້ ໄປຢາກເຂົ້າປຸ້ນບໍ່ ສາວສ່ຳນ້ອຍນີ້? ໂອ້ ນີ້ແຫຼະພາບບັນຍາກາດພາຍໃນບ້ານເຂົາເຈົ້າພີ່ນ້ອງເນາະ. ເຫັນກັນໜາວໆ ມີແຕ່ຜິງໄຟແຫຼະເນາະ. ໄດ້ພີ່ເລີນີ້ ຊິໄປໃສນະ? ມາຂາຍມັນ. ມາຂາຍມັນໝົດແລ້ວ? ໝົດແລ້ວ ຍັງຢູ່ເຮືອນພຸ້ນ ບໍ່ໄດ້ມາອີກ ຢູ່ເຮືອນພຸ້ນຍັງບໍ່ໄດ້. ໄດ້ຂາຍດີເນາະ ມັນແກ້ວບໍ່? ມັນແກ້ວ. ໂອ້ ຂາຍແຕ່ເຊົ້າເລີຍເນາະ. ໂອ້ ແຕ່ເຊົ້າ ຍັງບໍ່ທັນ ຄົນນີ້ໝົດແລ້ວ ບໍ່ມີຄົນຂາຍເນາະ ໄປໝົດກ່ອນແລ້ວເນາະ ອອກໄປອອກມາແລ້ວເນາະ. ໂອ້ ອາກາດເຢັນເລີຍເນາະ ເໝາະກັບການຜິງໄຟຂະໜາດມື້ເຊົ້າເລີຍ. ຮະ ມາເລາະທ່ຽວຊົມບັນຍາກາດບ້ານເຮົານີ້ແຫຼະ. ແລ້ວຄັກແລ້ວເຂົ້ານ້ຳຊຳປາເນາະ. ແລ້ວລະ. ໄດ້ຈັກສອບປີນີ້ ໄດ້ຫຼາຍບໍ່? ໂອ້ຍ ໄດ້ເຂົ້າ 60. ເຂົ້າ 60 ໂອ້ ພໍກຸ້ມກິນເນາະ. ໂອ້ຍ ຊິກຸ້ມໄປຈັ່ງໃດ? ບໍ່ກຸ້ມບໍ່? ບໍ່ລະ ເກົ້າຄົນ 10 ຄົນ ຜູ້ໃດຊິພໍ. ພໍດີແລ້ວ ຮອດເຂົ້າຂຽວກໍໝົດ ຮອດເຂົ້າຂຽວໝົດ. ບໍ່ຮອດເຂົ້າຂຽວຊ້ຳ. ຫຼາຍຄົນກິນເນາະ. ມີແບ່ງກັນຄືເວົ້າແຫຼະ. ມັນລູກຫຼານຢູ່ບ້ານອື່ນເພິ່ນເຂົ້າມາເພິ່ນໃຫ້ຊະ ປັນລູກແດ່. ລູກກໍທຳງານກິນຫົວເຊົ້າຢູ່ ມີວຽກມານອນຢູ່. ໂດຍ. ອັນນີ້ນະ ເມື່ອເຮັດນາເຮົາກອບໜຶ່ງກໍກິນ ລູກບໍ່ທຳງານບໍ່ວຽກ. ຮະ? ໝໍ້ອຸນີ້ເຂົາເອີ້ນແນວໃດນີ້? ໝໍ້ອຸນີ້ບ້ານເຈົ້ານະ ໝໍ້ອຸຄືດຽວເນາະ. ໝໍ້ນ້ຳເຢັນເນາະທ່ານຜູ້ຊົມນີ້ ເຂົາໃສ່ນ້ຳກິນເນາະ. ຂາຍເອົາເນາະ ເອົາໄປຂາຍບ່ອນ ຍັງໃຊ້ອັນກະໂພະມະພ້າວຢູ່ເນາະ. ໂອ້ ຕັກນ້ຳທົນທານຂະໜາດທ່ານຜູ້ຊົມ. ອັນນີ້ໃຫ້ເບິ່ງໃຫ້ຊົມຢູ່ເນາະ ໝູ່ບ້ານໂພໄຊເນາະ. ບໍ່ຫຼາຍປານເລີໄດ໋ ເຂົ້າພໍແຕ່ກຸ້ມກິນ. ນີ້ພີ່ນ້ອງເນາະ ກະໂພະມະພ້າວນີ້ໄດ້ປະໂຫຍດໄດ໋. ໝູ່ບ້ານນີ້ເຂົາຍັງໃຊ້ດັ້ງເດີມຢູ່ພີ່ນ້ອງ ຕັກນ້ຳກິນເນາະນີ້. ອັນນີ້ຄືໝໍ້ອຸນ້ຳກິນເຂົາເຈົ້າເນາະ ໂກບໄວ້ຢ່າງດີເດ້. ຢ້ານຍຸງໄຂ່ໃສ່ຫຍັງເດ້ພີ່ນ້ອງເນາະ. ບັກງາມໆ ພີ່ນ້ອງນະ ເຂົາເຮັດເນາະ ມີສີສັນລວດລາຍຢ່າງດີເລີຍເນາະ. ພີ່ນ້ອງເອີຍ ແລ້ວກໍໄມ້ຂ່ານນີ້ ຫາບກະປາບອັນນີ້ເລີຍທ່ານຜູ້ຊົມເນາະ. ນີ້ເນາະ ໄມ້ຂ່ານເນາະ. ໂອ້ ຂໍໃຊ້ດ້ວຍໄມ້ໄຜ່ເນາະ ນ້ອງເນາະ ແຕກຕ່າງກັນແຕ່ລະທ້ອງຖິ່ນນະພີ່ນ້ອງເອີຍ. ໝູ່ບ້ານນີ້ກໍຫ່າງໄກຈາກຕົວເມືອງ ປໍ ຜັກຫອມຫໍ່ ຜັກຫອມເປ ທ່ານຜູ້ຊົມ ຫຼາຍຂະໜາດ ປູກແຜ່ດີຂະໜາດເຮືອນນີ້ເນາະ ນະ ກຳລັງງາມເນາະ ເອົາໄປກັບລາບກັບກ້ອຍເນາະ ເຊື້ອລາບເຊື້ອກ້ອຍ ມາຊົມພໍດີເນາະ. ໂອ້ ບ້ານນີ້ທ່ານຜູ້ຊົມຍັງມີໃຫ້ເຫັນໃຫ້ເບິ່ງຢູ່ເນາະ. ອັນນີ້ເປັນເຄື່ອງໃຊ້ໃນສະໄໝເກົ່າ ສະໄໝບູຮານເນາະພີ່ນ້ອງ ຕີນກຽນອັນນີ້ເນາະ ລຳກຽນແກ່ເຄື່ອງແກ່ຂອງ ລັກແກ່ໃນສະໄໝແຕ່ກີ້ເນາະ. ນີ້ແຫຼະ ໃຫ້ເບິ່ງໃຫ້ຊົມຢູ່ພີ່ນ້ອງເອີຍເນາະ. ຖືວ່າຫາເບິ່ງໄດ້ຍາກເລີຍເນາະ ຍັງເຫຼືອແຕ່ຕີນມັນພີ່ນ້ອງເອີຍ ຕີນດຽວນີ້ບໍ່ເນາະພີ່ນ້ອງ. ໂອ້ ພີ້ກໍມີເນາະ ຍັງຄູ່ໜຶ່ງນະ ໝູ່ບ້ານນີ້ເນາະ ເຮືອນຫຼັງນີ້ເນາະ ເຮົາຊິເກັບຮັກສາໄວ້ໃຫ້ພີ່ນ້ອງລຸ້ນເກົ່າໄດ້ເບິ່ງໄດ້ຊົມເນາະ ສອງຕີນພີ່ນ້ອງເອີຍ ຄຽງຄູ່ກັນເນາະ. ພາບບັນຍາກາດເນາະ ແຕ່ພີ່ນ້ອງມາຫາຢູ່ຫາກິນແຕ່ເຊົ້າໄດ້ບໍ່? ຮະ ເຕັມຄຸອະຍະ ພໍແຕ່ໄດ້ກິນເນາະ ປາຄ່ອນແຈໜ້າ ບໍ່ເອົາກັບຄວາຍມັນແມບໝົດແລ້ວຈັກໜ່ອຍ ໄປເຖາະ ໄປເຖາະ. ຊິໄປໃສນີ້ ໄປນາ ລ້ຽງຄວາຍບໍ່? ງົວ ປ່ອຍງົວ ໄປປ່ອຍງົວແຕ່ເຊົ້າເນາະ ຕອນແລງມາແລ້ວພຸບໍ່? ຕອນແລງມາແລ້ວພຸ. ອັນທຸກໆຫຼັງຄາເຮືອນນີ້ຕ້ອງໄດ້ພຸບໍ່? ຢ້ານອັນ ພຸແລ້ວ ຍັງບໍ່ທັນໄດ້ປ່ອຍ ພຸ້ນແຫຼະ ເພື່ອຍົກເພື່ອພຸ້ນແຫຼະ. ເຂົາແລ້ວເຂົ້າຄັກໆພຸ້ນ ຄືວ່າແລ້ວໝົດແຫຼະ ຍັງມີຢູ່ບໍ່ບ່ອນບໍ່ແລ້ວນີ້? ມີ ໂອ້ ຈັ່ງພໍ ຈັ່ງບໍ່ໄດ້ປ່ອຍເນາະ ປ່ອຍແຕ່ຍາມອັນມື້ເຊົ້າມື້ແລງແຫຼະພຸ ຖ້າເຂົາແລ້ວຄັກເນາະ. ແລ້ວໄປນາເລີຍບໍ່? ຄືພາຍຕິບເຂົ້າໃຫຍ່ແທ້. ໄປນາເລີຍເດ້. ເສັ້ນທາງການສັນຈອນພາຍໃນບ້ານເຂົາເຈົ້ານີ້ເນາະ ຍັງເປັນແບບດັ້ງເດີມ ທ່ານຜູ້ຊົມ ເປັນທາງທຳມະດາເນາະ ໝູ່ບ້ານນີ້ ກໍໄດ້ໄຟຟ້າແລ້ວເນາະ ໄຟຟ້ານີ້ໄດ້ແລ້ວພີ່ນ້ອງເອີຍ ນ້ຳໄຫຼໄຟສະຫວ່າງຄືວ່າແຫຼະເນາະ. ໃນລະດູຝົນກະພໍໄປມາໄດ້ຢູ່ ແຕ່ລະດູແລ້ງນີ້ສະດວກສະບາຍຢູ່ໃນການສັນຈອນເນາະພີ່ນ້ອງ. ນີ້ກະຕຸກນີ້ໄດ້ປະໂຫຍດ ໄດ້ກະຕຸກລີກຕຸກຫຍັງນີ້ ເຂົ້າໄປຜັດໄປຫຍັງ ມາໃສ່ນ້ຳໄດ້ກິນເຊີຍພີ່ນ້ອງເອີຍເນາະ ໄປໄຮ່ໄປນາ ໄປຮົ້ວໄປສວນເນາະ. ແຕກຕ່າງກັນແຕ່ລະໝ່ອງແຕ່ລະບ່ອນເນາະ ໄດ້ບ່ອນສະດວກສະບາຍເນາະ. ເຮັດຄົວເຂົາເຈົ້ານີ້ພີ່ນ້ອງ ອັນນີ້ເປັນຮ້ານຄ້າເນາະ ຍາມເຊົ້າເດັກເຂົາເຈົ້າກ່ອນໄປໂຮງຮຽນ ເຂົາເຈົ້າຈະມາຊື້ຂອງຄົບຂອງກິນເນາະ. ອ້າວ ໄດ້ຂອງກິນແລ້ວໄປກັບຄືນນີ້ແຫຼະ ສອງສາວນີ້ພໍເດີພີ່ນ້ອງ ເຮົາຊິໄປໂຮງຮຽນເນາະ ກຳລັງເຂົ້າໂຮງຮຽນນະ ຍາມເຊົ້າໆເນາະ. ໄດ້ໄປນາບໍ່? ໄປນາລູກເອີຍ. ຖືພາຍຕິບເຂົ້າບັກໃຫຍ່ເນາະ. ນີ້ໃຜຈະບໍ່ໄດ້ຫາບ ເທື່ອກໍທັງຫາບ ໄປຫາຢູ່ຫາກິນເລີຍເນາະ ແລ້ວເຂົ້າແລ້ວນ້ຳແຫຼະ. ກະບຸງຍັງມີໃຫ້ເຫັນຢູ່ເນາະທ່ານຜູ້ຊົມເນາະ ເອົາໄວ້ເຊີເຂົ້າແຕ່ເກົ່າ ເຂົາຈະຜອງເທົ່ານີ້ແຫຼະ ບໍ່ມີຊິງ ບໍ່ມີແນວຕິດເຂົ້ານີ້ເນາະ ເຂົາຈະຜອງເຊີກະບຸງນີ້ເຮັດອັນເປັນໝື່ນສອງໝື່ນຫຍັງກະເນາະ ໄລ່ເຊັ່ນນີ້ນະພີ່ນ້ອງ ເປັນຈະຫາດແລ້ວເດ້ພີ່ນ້ອງເອີຍ. ນີ້ແຫຼະ ບັນຍາກາດຍາມເຊົ້າເນາະ ພາຍໃນບ້ານເຂົາເຈົ້າເນາະ ຫຼັກໆກໍຄືເວົ້າແຫຼະ ເປັນຟືນເປັນໄຟເນາະ ມັນໜາວ ອາກາດໜາວພີ່ນ້ອງເອີຍເນາະ ມັນມີໃຫ້ເຫັນຢູ່ເດ້ ວິຖີຊາວບ້ານເຂດຊົນນະບົດແຫ່ງນີ້ເນາະ. ໝູເຂົາເຈົ້ານີ້ຈະໄດ້ຜູກໄວ້ເດ້ ບ້ານນີ້ເນາະ ຈະບໍ່ໄດ້ປ່ອຍຊະຊາຍ ທ່ານຜູ້ຊົມເນາະ. ໂອ້ ເລົ້າເຂົາເຈົ້ານີ້ມີແຕ່ອັນໃຫຍ່ໆເນາະ ນີ້ ເຂົາເຈົ້າເອົາເຂົ້າຂຶ້ນເລົ້ານະ ເຂົາກໍມີຂວັນເຂົ້າເດ້ ບ້ານນີ້ ນ້ອງສັງເກດເບິ່ງເຫັນແລ້ວເນາະ ມີດອກໄມ້ມັດໃນນອກເນາະ ມີດອກດາວເຮືອງ ດອກຄູນ ດອກຍໍເນາະ ໃບຍໍເນາະ ໃບຄູນໃບຍໍ ດອກຫອນໄກ່ ທຸກຄົນເນາະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ໃຫຍ່ເນາະ ທ່ານຜູ້ຊົມເນາະ. ບາງບ່ອນກໍຍັງໄດ້ຜູກຢູ່ໄດ໋ງົວນີ້ ພີ່ນ້ອງ ເອົາເງາະແຕ່ແລງແລ້ວກໍໄດ້ເນາະ. ແຕກຕ່າງກັນໄດ໋ເນາະ ແຕ່ລະທ້ອງຖິ່ນ ເພາະວ່າເຂົາເຈົ້າຍັງເລງໆຢູ່ ຍັງບໍ່ແລ້ວເຂົ້າ ແລ້ວໄຮ່ແລ້ວນາຄັກເນາະ. ຫຼັງຈາກນັ້ນເຂົາເຈົ້າກໍຈະປ່ອຍແຫຼະ. ໃຫຍ່ພໍສົມຄວນໝູ່ບ້ານນີ້ເນາະ ກໍບໍ່ຮູ້ວ່າຈັກເທົ່າໃດຫຼັງຄານະພີ່ນ້ອງ. ມື້ກ່ອນນີ້ກໍມາຢູ່ ແຕ່ກໍບໍ່ໄດ້ຂໍ້ມູນທີ່ຊັດເຈນປານໃດເນາະ. ອັນນີ້ເປັນຮ້ານຄ້າເລັກໆ ພີ່ນ້ອງ ພໍໄດ້ຂາຍເນາະ ພາຍໃນບ້ານ ແກ້ໄຂໃນວິຖີຊີວິດຄອບຄົວເນາະ. ໂອ້ ໂຊນຮ້າງອັນນີ້ ບໍ່ຮູ້ວ່າໃບຫຍັງ ແຕ່ໃນປ່ານີ້ເຫັນຢູ່ເດ້ພີ່ນ້ອງ ໃບນີ້ເນາະ. ຄ້າຍໆຄືທູນເນາະ ຄືຊິແມ່ນທູນພີ່ນ້ອງເນາະ. ພາບບັນຍາກາດເນາະ ງົວແບ້ເນາະ. ນີ້ເລົ້າເຂົາເຈົ້ານີ້ເຮັດແບບດັ້ງເດີມພີ່ນ້ອງເນາະ. ເຂົາເຈົ້າຈະເອົາຂີ້ງົວຂີ້ຄວາຍເນາະມາທາເນາະ ຂີ້ງົວຂີ້ຄວາຍມາທາ ສານຜັກກະຕາດຜັກກະແຕະແລ້ວກໍທາເນາະ. ວ່າມັນແຫ້ງແລ້ວມັນຈະແຂງເນາະ ເຮົາມາໃສ່ເຂົ້າແລ້ວເຂົ້າບໍ່ເຮມານະພີ່ນ້ອງ. ໃຊ້ແບບດັ້ງເດີມເດີພີ່ນ້ອງເອີຍເນາະ ຝາເນາະ ຝາເລົ້າເນາະ. ເອົາຂີ້ງົວຂີ້ຄວາຍມາຕາບເອົາພີ່ນ້ອງ ແບບສະໄໝແຕ່ກີ້ເນາະ. ໄດ້ ສະບາຍດີ ເຮັດກິນໄປຊັ້ງລະນະ? ແມ່ນເອົາຮາກໄມ້ບໍ່ ຮາກຫຍ້າບໍ່? ຮະ? ເອົາຮາກໄມ້ນີ້ບໍ່ ສຸດຍອດເອົາເລີຍບໍ່? ບໍ່ ຖ່າຍທຳວິຖີຊາວບ້ານ. ຢູ່ບ້ານບໍ່ມື້ນີ້ ບໍ່ໄດ້ໄປຊິເລີບໍ່? ໄປດົງເຫັນພຸ້ນແຫຼະ. ໄປດົງເຫັນ ມີວຽກຢູ່ດົງເຫັນ. ມີວຽກຢູ່ດົງເຫັນ. ໝູ່ບ້ານນີ້ຫຼາຍຫຼັງຄາເຕີບບໍ່ ຈັກຫຼັງຄານີ້? ໂອ້ ເຂົ້າ 200 ແລ້ວ. ໂອ້ ກວ້າງຄັກອີ່ຫຼີເນາະ. ເສັ້ນທາງກໍພໍໄປມາສະດວກເນາະ. ໂດຍ ນະ ເຮົາກໍຢູ່ບ້ານນ້ຳເກີ ເຮົາບໍ່ຄ່ອຍໄດ້ມາຈັກເທື່ອ ກໍມາເທື່ອດຽວ. ນ້ຳເກີຫັ້ນນີ້. ໂດຍ. ເຮັດງານຢູ່ໃສ ເຮັດການຢູ່ໃສ? ຢູ່ຕາດໄຮເຊພຸ້ນ. ໂອ້ໂທ້. ເມືອງພີນ. ເຮັດງານ ພັກງານມາຊ່ອຍເຂົາພໍ່ແມ່ກ່ຽວເຂົ້າ ຫາກະແລ້ວມື້ວານນີ້ ກໍເລີຍໄດ້ໂອກາດແລ້ວກໍມາຍ່າງມາເລາະຫຼິ້ນມື້ເຊົ້າ ທ່ຽວຊົມບັນຍາກາດພາຍໃນບ້ານເຈົ້າພໍ່ໃຫຍ່ເອີຍ. ໄດ້ສັງກິນມື້ເຊົ້ານີ້? ຮະ? ເຮັດກິນຫຍັງ? ເຮັດອີກນີ້ ປາເຂັງສອງໂຕ. ປາເຂັງສອງໂຕ. ຈະປັນກິນ ຈະໄປດົງເຫັນນີ້. ໄປກັບໃຜດົງເຫັນນະ? ນີ້ຫຼານນີ້ແຫຼະ ຫຼານເຂີຍນີ້. ໄປວຽກເນາະ ວຽກໄປງານ. ກົກອີສັງອັນນີ້ນະ ກົກທູນຄືກັນບໍ່ເຈົ້າເອີ້ນນີ້? ທູນ. ກິນໄດ້ບໍ່ທູນແບບນີ້ກະ? ແບບເປັນພະຍາດຕັບ. ໂຕນີ້ເນາະ ເປັນພະຍາດຕັບ ຫຼືວ່າເປັນຂີ້ຫົວດຳ. ທູນລຸ້ນຊີອິດນີ້ໄດ໋. ໂອ້ ໄດ້ປະໂຫຍດເນາະ. ໄດ້ປະໂຫຍດ ເພາະມັນເອົາໄວ້ຫັ້ນນະ. ຢາດີເຈັບແອວບໍ່ມີບໍ່? ມີກໍຢູ່ຕຳລາມັນ ມີຢູ່ດອກ ເພາະມັນຈະບໍ່ຊິດີຫຼືບໍ່ ມັນຖືກພະຍາດເຮົາຫຼືບໍ່. ວ່າຍອບວ່າເຂົ້າໜັກເຈັບແອວ. ບໍ່ ຫຼາຍຄົນໄດ້ເຈັບແອວ ເຈັບເສັ້ນນີ້ ກ່ຽວກັບເສັ້ນນີ້ຍາກ. ເຮົາກໍເຈັບ ເພາະເຮົາຈັກຊິກິນຢາອີສັງນະ ຢາແພດຢານີ້ກໍມັນບໍ່ດີເນາະ. ກ່ຽວກັບປະດົງເນາະ ນີ້ເນາະ. ແມ່ນ ແມ່ນຄວາມເຈົ້າ. ເອົາເສັ້ນປະສາດ. ສະແດງວ່າເຈົ້ານີ້ກໍຮູ້ຕຳລາກັນເນາະ. ມີຢູ່ຕຳລາ ມີຮາກໄມ້ ຜູ້ຄົນເຂົາກໍປົວຄົນຢູ່ ມີຢູ່ຮາກໄມ້ຫຼາຍ. ກະເພາະບໍ່ ກະເພາະລຳໄສ້ບໍ່. ໂດຍ. ກະເພາະນີ້ຈຶ່ງວ່າບໍ່ໃຫ້ຕາຍ ກະເພາະນີ້ບາດດຽວ. ຮູ້ຢູ່ກະເພາະເນາະ. ເຈົ້າຢູ່ຜູ້ດຽວບໍ່ເຈົ້ານີ້? ບໍ່ ຢູ່ກັບເມຍແມ່ເຖົ້າ. ແມ່ເຖົ້າກໍໂຊເລີຍ ນີ້ກໍປົວນີ້ແຫຼະ. ນະບໍ່ ຊິໄປໂຮງຮຽນອີ່ຫຍັງນີ້ກໍໄດ້ຍ້ອນເວະນີ້ແຫຼະ. ບອກວ່າໄປເບິ່ງເງິນຢູ່ບັນຊີຢູ່. ໃຫ້ດີໄວໆເດີ. ໄປທະນາຄານ. ໂດຍ ນີ້ແຫຼະກໍໃຫ້ດີໄວໆ. ເງິນກໍເງິນຊື້ຢາ ຊື້ຢານີ້ແຫຼະ. ຈັກກະໄດ້ຢາເນາະ ວ່າເລື່ອງເງິນມັນຍາກເນາະ. ໂອ້ຍ ດີໆ ຊິໄວ້ເງິນໜ້ອຍ. ໂດຍ ແມ່ນແຫຼະ ຍອມແລ້ວ ຍອມເງິນແລ້ວ. ຈັກກະໄດ້ຢາເນາະ. ເກືອບວ່າຫຼັງຄາເຮືອນເນາະ ພີ່ນ້ອງເນາະ ເຂົາເຈົ້າໃຊ້ໝໍ້ອຸນ້ຳກິນນີ້ເນາະ ແບບດັ້ງເດີມນະເນາະ ກັບອັນ ໂອ້ ຕັກນ້ຳໂດຍກະໂປະມະພ້າວ ພີ່ນ້ອງ ແບບປະໂຫຍດເນາະ ໃຊ້ແບບດັ້ງເດີມເນາະ ເກືອບວ່າຄູ່ຫຼັງຄາເຮືອນເລີຍ ມາເລີຍເນາະ. ອັນໄຄແຕ່ວ່າໄດ້ນ້ຳແລ້ວ ໝູ່ບ້ານນີ້ເນາະ ກັບໄດ້ໄຟຟ້າ ພີ່ນ້ອງ. ຊົນນະບົດຢູ່ ແຕ່ໄດ້ໄຟຟ້າແລ້ວເນາະ ກໍສະດວກສະບາຍ ໄປຄົນລະຢ່າງເນາະ ຄົນລະແບບ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ນີ້ດອກຫອນໄກ່ ທ່ານຜູ້ຊົມ ເວລາເຂົາເຈົ້າເອົາຂວັນເຂົ້າຂຶ້ນເລົ້າເນາະ ຫຼືວ່າເຮັດງານອີ່ຫຍັງຕ່າງໆເນາະ ເຂົາຈະໃຊ້ດອກໄມ້ນີ້ໄປປະດັບເອຍອງ ຫຼືວ່າຄ້ຳຄູນເນາະ. ຍັງປູກຢູ່ ສ່ວນຫຼາຍຫຼັກໆ ເຂົາຈະປູກໃນໄຮ່ເນາະ ແຕ່ກີ້ເນາະ ມັນມີລຸ້ນດອກແດງ ດອກສີທອງ ສີເຫຼືອງ ສີຄຳ ອີ່ຫຍັງຕ່າງໆເນາະ. ນີ້ສີອິດເນາະ ນີ້ຜູ້ ນີ້ສ່ວນຫຼາຍຜູ້ເຖົ້າເຂົາເຈົ້າປູກໄວ້ ຂຽວມະເນາະ ກັບຕົ້ນຄູນ ພີ່ນ້ອງ ຂຽວມະ. ແຕ່ຕົ້ນນີ້ຄືຊິແມ່ນເລີ່ມຫາກະປູກເນາະ ບໍ່ງາມປານໃດ ແຕ່ໃບກໍໃຫຍ່ຢູ່ ພີ່ນ້ອງ ເນາະ. ຂຶ້ນຢູ່ກັບສະຖານທີ່ຂອງໃຜມັນເນາະ ພໍໄດ້ໃຊ້ ພີ່ນ້ອງເອີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ຢູ່ໃນຊົນນະບົດເນາະ ແຕ່ກໍສົມບູນແບບຢູ່ ພີ່ນ້ອງເນາະ ໄປມາສະດວກສະບາຍເນາະ ເນື່ອງຈາກວ່າອີ່ຫຍັງກໍພໍໄດ້ແກ້ໄຂ ແຕ່ເຂົາກໍຍັງນັບຖືວິທີແບບດັ້ງເດີມເນາະ ເນື່ອງຈາກມີໝໍ້ອຸ ຫຼືວ່າອີ່ຫຍັງຕ່າງໆເນາະ ໝໍ້ອຸນ້ຳເຢັນອີ່ຫຍັງນະ ເຂົາຈະໃຊ້ຢູ່ແບບນັ້ນຢູ່ ພີ່ນ້ອງ. ເຂົາກິນແບບດັ້ງເດີມຢູ່ເນາະ ໝູ່ບ້ານນີ້ເນາະ. ຫາຢູ່ຫາກິນກະຄືເຫັນແຫຼະ ໄປໄຮ່ໄປນາ ໄປຮົ້ວໄປສວນ ຫາຢູ່ຫາກິນ ຂຸດໜໍ່ໄມ້ໜໍ່ຕອກ ຂຸດມັນເນາະ ແຕກຕ່າງກັນໄປ ພີ່ນ້ອງເອີຍ. ເລີ່ມແມ່ນຜູ້ບໍ່ນະ? ຜູ້ຂຽວມະ. ໂອ້ ມະກໍຢູ່ໃນນີ້ແລ້ວເນາະ ຈະແມ່ນສົມບູນອີ່ຫຼີນີ້ ຂຶ້ນໃນກົກມະເລີຍ. ມັນໄດ້ຫຼາຍກໍຈົນໄດ້ຂາຍພຸ້ນແລ້ວນີ້ເນາະ. ຂາຍບໍ່ເປັນ. ເອົາໄວ້ຄ້ຽວເອງ. ເອົາໃບເຫຼີງມານີ້ເນາະ ໄປຄ້ຽວເນາະ. ຄັນໃບມັນບໍ່ແກ່ນະ ມັນບໍ່ຄັກບໍ່? ບໍ່. ມັນຈະຂົມບໍ່ລົດຊາດ? ມັນບໍ່ແດງ. ຄັນໃບແກ່ໃບເຫຼີງນະຄັກໂລດເນາະ. ໂອ້ ແບບມະພ້າວຫ້າວໄດ໋ ຍິ່ງແກ່ຍິ່ງມັນເນາະ. ຄັນຜູ້ສາວກະ ໂອ້ ຜູ້ສາວຊິມັກໂຕອ່ອນໆນີ້ແຫຼະເນາະ. ໂອ້ຍ ນີ້ລະບັນຍາກາດພີ່ນ້ອງ ຜູ້ໄດ້ປະໂຫຍດເນາະ. ອັນຕໍ່ຜູ້ທີ່ມັກຂຽວມະນະ ແນ່ ຕົກລົງໃນໝົດແລ້ວແມ່ເອີຍ ມັນຕົກເຂົ້າໃນໝົດແລ້ວ. ປະສົມກັບມະກໍຢູ່ນີ້ເລີຍ ຈະແມ່ນສົມບູນແບບເນາະ ຜູ້ເຈົ້ານີ້ເນາະ ລາມຂຶ້ນກົກມະເລີຍ. ກົກໝາກນະພີ່ນ້ອງເນາະ ແຕ່ຜູ້ໄທກໍເອີ້ນມະ ມະ ຈັກຊິວ່າໄດ້ເລີຍ ເຄີຍຊິການຊິນເຄີຍເນາະ. ພາສາທີ່ເຈົ້າເອີ້ນຜູ້ຄືກັນບໍ່? ເອີ້ນຜູ້ຄືດຽວເນາະ. ໂຕນີ້ກໍຂຶ້ນຄືກັນ. ໂອ້ ຫຼາຍເນາະ ຜູ້ເຈົ້າເນາະ. ໄດ້ປະໂຫຍດນີ້ແຫຼະ ຜູ້ນີ້ກໍໄດ້ ພີ່ນ້ອງເອີຍ. ຖ້າຜູ້ໃດໄດ້ຫຼາຍກໍໄດ້ຂາຍໄດ້ນີ້ໄດ໋ ມີຜູ້ຊື້ອີກໃນທ້ອງຕະຫຼາດກະ ເພາະຜູ້ທີ່ກ່ຽວມາເນາະ ເລາະໄປເລື້ອຍໆ ພີ່ນ້ອງທ່ານຜູ້ຊົມເນາະ. ໝູ່ບ້ານນີ້ກະກວ້າງ ເກືອບວ່າເຂົ້າ 200 ກວ່າຫຼັງຄາເນາະ ຖ້າເລາະໄປຕະຫຼອດກະຊິບໍ່ສຸດ ພີ່ນ້ອງເອີຍ ຍ່າງໝົດມື້ພຸ້ນແຫຼະເນາະ. ນີ້ກຳລັງໝົດຈາກການລະດູຝົນແລ້ວເນາະ ເຂົ້າສູ່ລະດູແລ້ງ ເຂົາເຈົ້າຈະເລີ່ມປູກຜັກເດ້ທ່ານຜູ້ຊົມເນາະ. ພໍໄດ້ຢູ່ໄດ້ກິນນີ້ແຫຼະ ເປັນວິຖີຊີວິດເສີມເນາະ. ຄັນເຮົາບໍ່ປູກກໍຈັກຊິໄປຊື້ຢູ່ໃສ ມັນໄກແຕ່ຕົວເມືອງເນາະ. ໂອ້ ຈິເຄີນີ້ທົນທານພີ່ນ້ອງ ຄັນເຮົາຮັກສາໄດ້ເທົ່າເລີປີກໍພໍໄດ້ກິນເນາະ 4-5 ປີເນາະ. ພຸ້ນ ແມ່ເຖົ້າລາວຫົດພູແລ້ວພຸ້ນນະ ກຳລັງອັນເສີມພູເນາະ. ທາງນັ້ນຈົນໄດ້ຂຽວແລ້ວ ທາງນີ້ຫາກະປຸ ເອົາໃຈໃສ່ເທົ່າໃດພີ່ນ້ອງເອີຍເນາະ. ກຳລັງຊິໃຫຍ່ເນາະ. ໂອ້ຍ ລາວຫົດພູພີ່ນ້ອງເອີຍ. ໄປໃສຜູ້ສາວ? ແລ້ວແຫຼະເຂົ້ານະ ໄດ້ຫຼາຍບໍ່ປີນີ້? ບໍ່ ບໍ່ຫຼາຍ. ຍັງເຫັນຢູ່ບໍ່ເຈົ້າ? ອອກແລ້ວ. ຢ່າເຫັນແຫຼະ ເອາະ ຫ້ອງເລີຍນະ. ເອົາລົດມາແປງ ລົດມາສ້ອມ ລົດມາເຂົ້າໂຮງໝໍ. ມາເອົາລົດ. ລົດເປັນຫຍັງ ລົດເພບໍ່? ຖ່າຍຢາງ. ຜູ້ສາວ ເຫັນຜູ້ສາວ ພໍແຕ່ແວບໆ ພີ່ນ້ອງເອີຍ ຈັກເຮືອນລາວຢູ່ໃສເນາະ. ໄປແລ້ວ ຜູ້ສາວເຫັນແຕ່ຫຼັງແວບໆ. ຝາເຊີນ ຝາເຮືອນຝາຊານເຂົາເຈົ້າກັນເນາະ ເປັນໄມ້ໄຜ່ທຳມະດາເນາະ ອ້ອມຮອບເນາະ. ຄືເຫັນນັ້ນແຫຼະພີ່ນ້ອງເອີຍ ຍັງເປັນໝູ່ບ້ານທີ່ດັ້ງເດີມເນາະ ໜ້າທ່ຽວຊົມ ຍັງໃຊ້ວິຖີແບບດັ້ງເດີມ ເປັນແຕ່ຫຼັງຄາສ່ວນຫຼາຍເນາະ ຝານີ້ເປັນຝາດັ້ງເດີມເນາະ. ຄາງກໍຄາງເຈາະກາງ ຖືວ່າດັ້ງເດີມໂລດ ເຄງ ເຄງໄມ້ທຳມະດາເນາະ. ຄືພີ່ນ້ອງໄດ້ເຫັນເນາະ ມີແຕ່ສຽງນົກກະຈອກ ມະຜັກມະຫຍັງຕ່າງໆເນາະ ປູກໃນບ້ານເລີຍເນາະ. ຂໍຖ່າຍເດີ. ໂອ້ ໄດ້ເຄືອບດິນມາແຕ່ປ່າແມ່ນບໍ່ນີ້? ຈັກເຄືອບດິນເນາະ ຜິງໄຟຍາມເຊົ້າເນາະ. ແມ່ນ ຍາມໜາວແລ້ວ ເອົາໄວ້ມັດໂຮບໍ່? ມັດໂຮ. ໂອ້ ຜູ້ນີ້ບໍ່ໄດ້ໄປໂຮງຮຽນບໍ່ນີ້ ຜູ້ຊ່ອຍນີ້ ລູກສາວບໍ່? ລູກສາວໄປຢູ່ ຍັງຮອດໂມງ. ຍັງຮອດໂມງ. ຍັງຮອດໂມງໄປ. ອາກາດມັນກໍໜາວເຢັນພໍດີເນາະ ຜິງໄຟກໍໄດ້ປະໂຫຍດຍ້ອນ. ຈັກເຄືອບດິນ ໂອ້ ໃຊ້ເວລາເປັນມື້ພຸ້ນໄດ້ໄປເອົານີ້ເນາະ. ໂອ້ ໄປຫວ່ານມື້ຈົນຄ່ຳພຸ້ນ. ເຄືອບດິນພີ່ນ້ອງເນາະ ເປັນທີ່ຊາວບ້ານເຂົາເຈົ້າ ໄວ້ມັດໂຮມັດຫາງ ເພາະບໍ່ໄດ້ໃຊ້ເຫຼັກຕະປູເນາະ. ບໍ່ 8 ໂມງ ບໍ່ມີເງິນຊື້. ກໍເລີຍໄປຫາເຄືອໃນປ່າໃນດົງ. 8 ໂມງກໍໄດ້ ໄປຫາເອົາແນວນີ້ແຫຼະ. ເຮັດໃຊ່ນາງ ຮະ ເຮັດແນວກິນບໍ່? ເຮັດແນວກິນມື້ເຊົ້າບໍ່? ເຮັດກິນ ຂອງຫຼິ້ນເດັກນ້ອຍເຂົາເນາະ ພີ່ນ້ອງ. ເດັກນ້ອຍ ມີວຽກເຮັດ ແລ້ວກະຕຳຂີ້ດິນ ຕຳຂີ້ຖ່ານລະ ຂອງຫຼິ້ນເດັກນ້ອຍໃນຊົນນະບົດ. ແລ້ວກໍເຮັດອັນເຂົ້າປຸ້ນຂາຍເນາະ. ເອົາໄປມາລະມຸດເຮັດເງິນເນາະລະເນາະ. ແມ່ນ ຫາເກັບ ຢາງດອງຢາງແຫຼະ. ຫາເກັບແຕ່ຖົງຢາງເທົ່ານັ້ນແຫຼະ. ຍາມໜາວໆນີ້ແຫຼະ ບັນຍາກາດຍາມເຊົ້າໆນີ້ໄດ້ຜິງໄຟຢູ່ ມັນເຢັນເນາະ. ຕື່ນມາກໍຜິງໄຟກ່ອນໄປໂຮງຮຽນ ເດັກນ້ອຍໃນຊົນນະບົດເນາະ. ນີ້ຄືພາບບັນຍາກາດພາຍໃນບ້ານໂພໄຊເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເນາະ. ໃນຍາມເຊົ້າໆເນາະ ຖ້າວ່າສວາຍໆ ເຂົາເຈົ້າກໍໄປຫາຢູ່ຫາກິນ ເດັກນ້ອຍກໍໄປໂຮງຮ່ຳໂຮງຮຽນເນາະ ເຮັດໃຫ້ບໍ່ຄ່ອຍມີໃຜຢູ່ບ້ານທຸກຄົນເນາະ. ໄປຫາຢູ່ຫາກິນແບບທຳມະຊາດ ໄປຫາຂຸດກະປູກະແປງ ໄປຫາຊ່ອນ ຫາປູຫາປາອີ່ຫຍັງຕ່າງໆ ຢູ່ໂຫໄຮ່ໄປນາໃຜນາມັນເນາະ ຫຼືວ່າໃນປ່າທີ່ຫ່າງໄກນະທຸກຄົນນະເນາະ.